ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນມິດສະຫາຍເບິດສູ່ຄົນ. ມື້ນີ້ຢູ່ກັບຊ່ອງເຈົ້າລະວາສະຕູດິໂອ. ມື້ນີ້ເປັນມື້ວັນສິນ ເປັນມື້ທີ່ພວກເຮົາຊິໄປໂກນຜົມ. ນີ້ຮອດແລ້ວສະຖານທີ່ບ່ອນໂກນຜົມ. ມື້ນີ້ເຮົາຊິມາໂກນຜົມ ຊິເປັນຈັ່ງໃດລະກະໄປຕິດຕາມຮັບຊົມນຳກັນເລີຍ. ຕອນນີ້ກະເລີ່ມໂກນຜົມເດີພີ່ນ້ອງ. ພໍດີແມ່ຈັນ. ບໍ່ເຈັບເນາະ. ຈັບຕາຂ້ອຍ. ດຽວ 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 ທຳໃຈ ລະຫົວມັນຈະອອກ. ລະປິ່ນ ປິ່ນ ປິ່ນ. ມັນເຈັບ ມັນເຈັບ. ລາມມາ. ບໍ່ຮູ້ ອັນນີ້ລາມໄປ. ອາຈານ. ມັນເຈັບ. ເອົາດີ. ຕອນນີ້ກະແທຜົມຫົວໂຈໜ້ອຍນະ. ເຂົ້າຫູອອກໃຫ້ດູ. ຈະຂູດແຮງໄໝ ມັນບາດຈັງ. ເປັນນີ້. ແລ້ວເນາະ. ໄປລະ. ຍັງ. ນຳມາກະຕາ. ເອົາ ເລີຍ ໄປ. ອັນນີ້ຫົວໜຶ່ງເສັດໄປແລ້ວ ຍັງອີກຫົວໜຶ່ງ. ຫົວຕໍ່ໄປເລີ່ມ ໄປກໍເລີ່ມຫົວອົງທີສອງເນາະ. ໄປຕິດຕາມຮັບຊົມເບິ່ງເລີຍ. ເຈັບມັນ. ແຊບໆ ແຊບ ແຊບ. ເຄ ລຽບຮ້ອຍບາດນີ້. ປາດໄປແລ້ວ. ສີກ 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 ສີກ. ໄປພໍ. ໃສ່ ຕັດຄືດອກຊາໝູ ອັນນັ້ນ ອັນເດີ ບໍ່ໄດ້ໄລ່ໄປກ່ຽວ. ອາຈານໃຫ້ອີກ. ມີເລືອດ ເລືອດມາທີລະໜ້ອຍ. ພໍກ່ອນ ຈົກ ຈົກໄວ້ ເອົາໄວ້ມັດຜົມ. ເອັບໄປມຸມຈັ່ງຊີ້ ເອັບ. ຈົ່ງຂ້າງຫຼັງມັນໜ້າຈະ ຈົ່ງເຫັນ ປາດຫູເກຍ ຕາຍ ອັນນັ້ນຈະເປັນຕາຫົວ. ຈະຊິຈົ່ງ ຕາແທ້ຊຽວ ຈະລັກ. ໂອ້ຍ ລືມແກະອອກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 100. ມີເລືອດນີ້ ເລືອດເລີ່ມອອກ. ເອົາຂຶ້ນມາສາຍມັນກໍມີ ເອົາຂຶ້ນມາສາຍມັນກໍມີ. ຈັດສະໝູ ແລ້ວ ແລ້ວ. ຄິວກຳດຽວ. ກະຈົກໄວ້ກາງໆຫັ້ນ ບາງລະຈັນ ບາງລະຈັນ. ຄົນຈີນ ໂອ້ ຄິວກະບາດໄປ ໂອ້ ຄິວບາດ ຕາຍເລີຍ. ນີ້ກະຈົບແລ້ວເນາະ ການແທກຜົມເປັນທີ່ລຽບຮ້ອຍແລ້ວ. ຄລິບກໍຊິຈົບພຽງເທົ່ານີ້. ຖ້າໃຜມັກຄລິບນີ້ ຢ່າລືມກົດໄລ ກົດແຊໃຫ້ແດ່ເດີ.